ພິ່ນວ່າ ໂອ້ຍ ຢູ່ນີ້ຫັ້ນສຸກສະບາຍອີ່ຫຼີ ເພິ່ນວ່າ ແມ່ລ້ຽງ ລ້ຽງເຂົ້າກ່ອນຍາມເຊົ້າ ພໍ່ແມ່ປ້າລຸງ ກິນເຂົ້າແລ້ວບໍ່? ໂດຍ. ສະບາຍດີເນາະ ປ້າ ອ້າຍລືມເຫັນ ທຸກຄົນເຫັນອີ່ຫຍັງບໍ່? ປ້າ ໄດ້ຊິ້ນງາມອີ່ຫຼີອັນນີ້ ຊື້ມື້ເຊົ້ານີ້ ອັນນີ້ເຂົາເປັນຫຍັງໄດ້ ຈັບດູອັນນະ ບາບາ ໄດ້ບໍ່? ສາມ ຂາຍໄດ້ ຂາຍໄດ້ ຂາຍໄດ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດທຸກຄົນເດີພີ່ນ້ອງເດີ. ມື້ນີ້ບ່າວບາງກະມາເຮືອນພໍ່ໃຫຍ່ເກິ່ງເນາະ ມາເຮືອນສາວລອຍ ມາບຸນເພັງພຸ້ນ. ມື້ນີ້ວັນເພິ່ນເລີຍເນາະ ມື້ນີ້ວັນສຸກ ບຸນເພັງບໍ່ໄດ້ໄປໂຮງຮຽນ ຝົນຕົກເຊົ້ານີ້ຫັ້ນ ວ່າຊິໄປບ້ານສາຍຟ້າພຸ້ນແຫຼະພີ່ນ້ອງ ແຕ່ວ່າຝົນຕົກ ແລ້ວກະເລີຍວ່າບ່າວນົງກະຕິດເວແດ່ເນາະ ຕິດເວແດ່ ກະເລີຍຊິບໍ່ໄດ້ພາກັນໄປອີກແຫຼະ ເພາະວ່າອັນບ່ອນທີ່ອັນເພິ່ນເຮັດເວນະ ເຂົາກະຕິດເວອີກ ເຂົາກະພັກອີກເນາະ ກະເລີຍວ່າຕ້ອງໄດ້ຢຸດ. ຖ້າບ່າວນົງມາ ບ່າວນົງຊິອະທິບາຍສູ່ຟັງດອກພີ່ນ້ອງ. ຈັ່ງນັ້ນເພິ່ນມາຮອດເນາະ ເພິ່ນມາແຕ່ເມືອງຊົນ ພໍ່ໃຫຍ່ເກິ່ງເພິ່ນຊິເຮັດຄັນໂຍກນ້ຳວ່າຊັ້ນ ເຮັດຄັນໂຍກນ້ຳໃໝ່ ໂຕເກົ່າຫັ້ນໜ້າຈະສັ້ນບໍ່ ຫຼືວ່າມັນຫັກບໍ່ ອັນນີ້ກະຊິເຮົາໄປຖາມພໍ່ໃຫຍ່ເກິ່ງອີກເທື່ອໜຶ່ງເນາະ. ໄປ ດຽວເປັນຈັ່ງໃດກະໄປເບິ່ງນຳກັນ ພໍ່ແມ່ພີ່ນ້ອງ. ນີ້ກະພໍ່ໃຫຍ່ເກິ່ງເພິ່ນກະຈະໄດ້ນ້ຳລະເຊົ້ານີ້ ແຕ່ບໍ່ຮູ້ຈັກ ບໍ່ໄດ້ໂທຫາກັນເນາະ ກະເລີຍມາສົ່ງແຕ່ສອງຕຸກໃຫ້ນາຍຊ່າງເພິ່ນ. ສະບາຍດີພໍ່ໃຫຍ່ເກິ່ງ. ສະບາຍດີ. ປ້າ ທີໂທ ເຮັດເພື່ອເລີະນີ້ຫະ? ເຮັດຄັນໂຍກນ້ຳ. ໂອ້ ຄັນໂຍກນ້ຳ. ໂດຍ. ໂຕເກົ່າມັນເປັນແລ້ວຊະ? ໂຕເກົ່າມັນສັ້ນ. ໂອ້ ມັນສັ້ນ. ອັນນີ້ເອົາໝົດຍາວນີ້ເລີຍບໍ່? ເອົາໝົດຍາວເລີຍ. ອໍ ຈັກແມັດອັນນີ້ຫະ? ໂອ້ຍ 2 ແມັດ. ອໍ ໂຕ ພຸ້ນ ໂອ້ຍ ພີ່ນ້ອງ ເຈົ້າຢືນເບິ່ງດູຫະ. ໂອ້ຍ 2 ແມັດແລ້ວ ຍັງລື່ນຂຶ້ນໄປປະມານ 50 ເຊັນ. ໂອ້ ພິລຶກແທ້ນີ້ ແລະຊິ ບໍ່ໄດ້ພິລຶກ ຫາເວລາເຮົາມັນ ເຮົາບໍ່ໄດ້ແຜ່ແຮງເດ້. ໂອ້ ມັນຍາວກໍບໍ່ແຜ່ແຮງເນາະ. ໂດຍ. ແບບເຮົາມັນ ເວລາເຮົາໂຍກມັນອັນນັ້ນເດ້ ຜູ້ແຮງກັບຜູ້ບໍ່ແຮງເນາະ. ແມ່ນ. ກຳລັງຊິເຮັດ ເຈົ້າເຮັດທ່າເພິ່ນເນາະ ເຮັດທ່າບ່າວນົງມາເນາະຊະ ເພາະວ່າບ່າວບາງກໍແກ່ໄມ້ໂຕນີ້ມາ ແລ້ວກໍພໍດີພໍ່ໃຫຍ່ເກິ່ງກໍເຮັດເລີຍ. ເພິ່ນຊິໄປເຮັດເຮືອນຊ່ອຍເຂົາອີກບໍ່? ຊິໄປຕໍ່ເຮືອນຊ່ອຍເຂົາບໍ່ ຫຼືວ່າອັນເລີ? ແລ້ວຊິເຮັດໂຕນີ້ທ່າເນາະ. ໂດຍ. ເດ້ໆໆ ມາແລ້ວ ມາແລ້ວ ມາແລ້ວບໍ່? ມາແລ້ວ. ມາແລ້ວ ພໍດີແລ້ວ. ແລ້ວຊິເອົາໝົດຍາວນີ້ເລີຍເນາະ. ໂດຍ. ພໍ່ໃຫຍ່ເກິ່ງເພິ່ນກຳລັງຖ້າຢູ່ເດີ ຈະວ່າມັນຫັກຊະດອກ ບໍ່ແມ່ນເນາະ. ບໍ່. ແລ້ວຊິຖ້າໃຫ້ມັນກົມບໍ່ນີ້ ຫຼືໃຫ້ມັນນ້ອຍ? ຖ້າກົມຫາເຖິງຂານີ້. ໂອ້ ໃຫ້ມັນນ້ອຍເວລາເຮົາຈັບຊື່ໆບໍ່? ໂດຍ. ໂອ້ ໂຕນີ້ນະ ໂຕນີ້ຫັ້ນປະຫັ້ນໃຫຍ່ເລີຍ. ໂອ້ ເພິ່ນເຮັດ ຢ້ານມັນເທື່ອມັນຫັກເດ້. ຢ້ານມັນຫັກເອີຍ. ຫັກມັນມີໃໝ່ອີກໄດ໋. ອັນນີ້ກໍ ໃສ່ ໄມ້ນີ້ຕ້ອງໄດ້ຊື້ອີກນະ. ໄມ້ບ່າວນົງໄດ໋ນີ້ເນາະ. ພີ່ນ້ອງເອີຍ ພຸ້ນມາຮອດເລີຍ. ເອົາ ມາຮອດແລ້ວກໍ ເຈົ້າ ສະບາຍດີກັນກ່ອນຍາມເຊົ້າ ພໍ່ແມ່ປ້າລຸງ ເບິດສູ່ຄູ່ສູ່ຄົນ ເນາະ. ຫາກໍມາຮອດເນາະ. ແມ່ນ ຫາກໍມາແຕ່ໃນເມືອງ ມາແຕ່ໃນເມືອງ ພໍ່ແມ່ພີ່ນ້ອງ. ຝົນຕົກ ໂອ້ ເຫັນບໍ່ ພໍ່ໃຫຍ່ເກິ່ງເຮັດທ່າເຈົ້າໄດ້ນີ້. ໂອ້ ໂຕດີແທ້. ຫາກໍດຶງລົງແຕ່ລົດ ແລ້ວກໍເພິ່ນເຮັດໂຕໄດ້ເພິ່ນວ່າ. ໂອ້ ເພິ່ນເອົາຫຍັງເຈາະໃຫ້ນີ້? ສະຫວ່ານວ່າຢືມນາຍຊ່າງວ່າຊັ້ນ. ນາຍຊ່າງນຳເຂົາ. ໂອ້ ເພິ່ນຊິເຈາະແລ້ວເພິ່ນວ່າຢ້ານຮູມັນເປິງ. ໂອ້ ເພິ່ນເລີຍເອົາແບບຄັບໆ ເພິ່ນມັກແບບຟິດໆ. ນີ້ເກິ່ງມັກແບບຟິດໆ ມັກຄັບໆ ເນາະ. ມັກຄັບໆ ເພິ່ນນະ. ເອົາທາງຫຼັງຍາວໆບໍ່ນີ້? ໂດຍ ເອົາຊິຍາວໆແບບນີ້. ຍາວກວ່າເກົ່າຢູ່ບໍ່? ໂອ້ ມັນຍາວກວ່າເກົ່າ. ຄັບ ແຕ່ຂ້າເຈາະຂຶ້ນໄປພຸ້ນນັ້ນ ລື່ນເຖິງໂຮພໍ່ໃຫຍ່ເກິ່ງປະມານ 50 ເຊັນ. ສອງ ສາມ 60 60 60 ເຊັນ. 70 70 ຕິໂທ ພີ່ນ້ອງ. ສຸດຍອດເລີຍ ອ້າຍເກິ່ງເອີຍ ເນາະ. ອັນນີ້ ຖ້າຄັກໆ ຊ່ຳນີ້ ໂຕນີ້ມັນ ຖ້າຄັກໆເດີ ມັນບາດມືເມເດີ ຫັ້ນເຊັນບາດມືເດ້. ເຂົາກໍບໍ່ໄດ້ຈັບດອກຢູ່ພີ້ນະ. ເຂົາຈັບໄປຊື່ ຈັບໄປໆເນາະ. ແມ່ນ. ມີອັນນັ້ນນຳເນາະ. ໂຕໃດ? ອັນອ້າຍເກິ່ງ ອັນເຂົາເຮັດເດ້ ຈັ່ງຊີ້ນະ ເລີຍນະ. ແມ່ນ ຄືເຂົາເຮັດດາມຜ້າແລ້ວເຂົາກໍໄຖ ບໍ່ໃຫ້ມັນມີສຽນຫັ້ນເດ້. ກົບມັນເດ້. ມີບໍ່ກົບ? ແຕ່ບໍ່ແມ່ນກົບເດ້ ມັນເປັນຄືແຂ້ວໆຫັ້ນນະ. ສະໄບ ສະໄບ ສະໄບ. ມີບໍ່? ມັນບໍ່ມີແລ້ວ ປະເທດເຮົານີ້ມັນໝົດແລ້ວ ໝົດລຸ້ນສະໄໝແລ້ວ. ໂອ້ ມີແຕ່ໃສ່ກົບບໍ່? ແມ່ນ ມັນໝົດລຸ້ນສະໄໝແລ້ວ. ບໍ່ແມ່ນກົບເດ້ ມັນເປັນທ່ອນແບບນີ້ ແຕ່ວ່າມັນເປັນແຂວໆ ເອົາໄວ້ສຳລັບ ມັນໝົດແລ້ວ ລຸ້ນສະໄໝແລ້ວ ດຽວນີ້ນະ ເຂົາບໍ່ໃສ່ແລ້ວ. ຕະກີ້ເຂົາໃສ່ອັນນ່າ ມັນຍັງຂາດໄຖ ເອົາໄວ້ຖູ ດາມຈົກ ຕະກີ້ຫັ້ນນະ ເຂົາບໍ່ໄດ້ກົບ ມັນຖາກແບບນີ້ ແລ້ວເຂົາສະບາຍເອົາ. ແຕ່ດຽວນີ້ ມັນໝົດທັນສະໄໝແລ້ວ. ດຽວນີ້ໃສ່ກົບເນາະ. ດຽວນີ້ເຂົາໃສ່ກົບ. ມັກກົມມັກເຫຼັ້ມ ກົບໄດ້. ໂອ້ໂຫ ນັ້ນ ເຂົາມັກກ້ຽງ ເຂົາກົບເອົາ. ດຽວນີ້ໃສ່ກົບ ອີກຕໍ່ໄປກໍຊິໄດ້ໃສ່ຂຽດ. ຕໍ່ໄປຊິໄດ້ໃສ່ຂຽດເດີ. ໄມ້ນີ້ຄັກເນາະ. ໄມ້ມາແຕ່ໃສອ້າຍເກີງ? ໄມ້ນຳບ່າວບາງ. ໂອ້ ໄມ້ມາແຕ່ບ່າວບາງ. ບ່າວບາງເດ້ ໂດຍໆ ຊິມີຖາມບ່າວບາງກໍມາແຕ່ໃສ? ບ່າວບາງກໍມາແຕ່ໃສ? ບ່າວບາງກໍມາແຕ່ບ່າວນົງ. ໂອ້ ຕໍ່ກັນ ໂອ້ເດີ ສາມຕໍ່ກັນ ເຮົາບໍ່ຮູ້. ພໍດີອັນນັ້ນ ບໍ່ແມ່ນຫຍັງດອກ ອັນນີ້ກໍຊິມາແຈ້ງນຳ ໂອ້ ຄລິບບ່າວບາງເລີຍ. ໂດຍໆ ເນາະ. ພໍດີພໍ່ຈະລຸນເພິ່ນວ່າ ຢາກໃຫ້ອ້າຍເກີງນະເຮັດຄັນໂຍກໃຫ້ນ້ອງລອຍແດ່. ໂອ້ ໃຫ້ມັນຍາວຂຶ້ນກວ່າເກົ່າ ໃຫ້ສູບງ່າຍ ຄືກັບເຮົາເຮັດຂອງນ້ອງສາຍຟ້າເນາະ. ໂອ້ ມັນຊິສົມສ່ວນ ມັນຊິສົມສ່ວນທາງຫຼັງຍາວໆ ແລ້ວມັນບໍ່ກິນແຮງເຮົາ. ໂດຍໆ ພໍ່ເພິ່ນກໍເລີຍວ່າເຮັດ ໃຫ້ອ້າຍເກີງເຮັດໃຫ້ແດ່. ປົກກະຕິພໍ່ເພິ່ນໃຫ້ເອົາໄມ້ທີ່ຢູ່ໃນຄອກໄກ່ນັ້ນມາເຮັດ ກໍເລີຍວ່າ ບໍ່ເປັນຫຍັງ ໃຫ້ເພິ່ນເອົາໄວ້ຫັ້ນແຫຼະ. ໂດຍ ໄມ້ບ່າວນົງກໍພໍມີຢູ່ ໄມ້ເສດຫຼາຍຢູ່ ກໍເລີຍ ທິດບາງກໍເລີຍມາ ມາກ່ອນເນາະ ເອົານ້ຳ ເອົານ້ຳມາສົ່ງ ແມ່ນ ເລີຍເອົານ້ຳມາສົ່ງ ກໍເລີຍໄດ້ໂອກາດ. ໂດຍ ມື້ນີ້ຝົນຟ້າອາກາດ ກໍດີ ດີເນາະ ບໍ່ຮ້ອນຫຼາຍ ບໍ່ຮ້ອນໄດ໋ ພໍດີ. ໄປພໍ້ເພິ່ນຢູ່ຕະຫຼາດເດ້ມື້ນີ້. ໂອ້ ເພິ່ນໄປພຸ້ນແລ້ວເດ້ນີ້. ໄປຊື້ສິ້ນໃຫ້ລູກສາວ ໃຫ້ລູກສາວ ໄປໂຮງຮຽນ. ເພິ່ນເຕັມເນາະ ລູກສາວເພິ່ນຢາກໄດ້ສິ້ນ ເພິ່ນກໍເລີຍຊື້ໃຫ້. ກະພໍ່ເພິ່ນກໍຝາກເງິນມາໃຫ້ ເພິ່ນກໍ ໂອ້ ພໍດີໄປຊື້ ຊື້ເລີຍເນາະ ຕາມທີ່ລູກເພິ່ນຢາກໄດ້ຫັ້ນແຫຼະ. ໂອ້ ໄປຊື້ແນວຢູ່ແນວກິນແດ່ໜ້ອຍໜຶ່ງ. ໂດຍ ໂດຍ ກໍເລີຍ ດີ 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 ເຮັດເພື່ອລູກເພື່ອເມຍນີ້ແຫຼະ ອ້າຍເກີງເອີຍ. ເຮົາກໍເຮັດນັ້ນ ຊ່ຳເຮົາເຮັດໄດ້. ນັ້ນແຫຼະ ກໍເຮັດຫຼາຍກວ່າແລ້ວ ພໍ່ໃຫຍ່ເກີງ. ບໍ່ໄດ້ແລ້ວ. ເຫັນບໍ່ ຕາຜາມເຂົາເວົ້ານີ້ ຕາຜາມນ້ອຍເມນ້ອຍເດ້. ຕາຜາມຍັງ ຕ້ອງເອົາໃຈໄດ້ ຕ້ອງເອົາໃຈເດ້ເນາະ ຕ້ອງເອົາໃຈໄດ້. ຕາຜາມມັກເມຍນ້ອຍ ເຈົ້າກໍເປັນຕາຜາມ. ເປັນຕາຜາມເຖົ້າ. ຫາໂອກາດຍາກໄດ໋ເກີງເອີຍ ຂ້ອຍຍັງ ຂະໜາດຂ້ອຍຊິເຖົ້າແລ້ວຍັງບໍ່ມີເມຍນຳເຂົາ. ເຈົ້າກໍຄິດ ແນວນັ້ນບໍ່? ພໍ່ໃຫຍ່ເກີງ ໄດ້ວ່າຊິເອົາເມຍ ເອົາເມຍແລ້ວ ເວົ້ານ້ອງ. ເອົາຜູ້ໃດ ເອົາຜູ້ເລີຍລະບາດນີ້. ໄດ້ຍິນຂ່າວໆຢູ່. ບໍ່ມີນະ. ຕອນພໍ່ໃຫຍ່ເກີງເອົາເມຍຈັກປີກ່ອນ? ໂອ້ຍ ຈັກຂ້ອຍຊິ ເຮົາວ່າ 40 ດຽວນີ້ຈັກປີດຽວນີ້ຮະ? ດຽວນີ້ນະ ໂອ້ຍ 30 ບໍ່ວະ? ວ່ານະ 30 ອາຍຸເຮົາ 40 ປາຍເລີຍ. 40 ປາຍ ເອົາເມ ປະມານວ່າ 20 ປາຍນີ້ແຫຼະ. ນ້ອງລອຍເຮັດຫຍັງກິນເນາະ? ເອົາ ເພິ່ນຖ້າໄມ້ຖ້າຕອກກ່ອນຊັ້ນນະ ດຽວເພິ່ນຊິໄດ້ເອົາໄປໃສ່ຄັນໂຍກພຸ້ນລະ ພໍ່ແມ່ພີ່ນ້ອງເອີຍເນາະ. ລໍຕິດຕາມເບິ່ງ ຈັກໜ້ອຍຈັ່ງຊິຖ່າຍບັນຍາກາດໃຫ້ເບິ່ງອີກ ຕອນທີ່ເພິ່ນໃສ່ຄັນໂຍກຄັນເຢກ. ຍັງບໍ່ທັນໄດ້ກິນເຂົ້າເຊົ້າເລີຍບໍ່ນີ້ຮະ? ກິນແລ້ວ. ໂອ້ ກິນບ່ອນຍໍເຮືອນ. ໂອ້ ເພິ່ນຍໍແລ້ວນະເນາະ. ໂດຍ ແລ້ວເຈົ້າພາເມໄປໂຮງໝໍບັດນີ້? ບໍ່ ເຈົ້າພາເມໄປຊື້ເຄື່ອງ. ຊື້ເຄື່ອງ. ແລ້ວໄປໂຮງໝໍ ແລ້ວໄປຊື້ເຄື່ອງ. ຕົວນັ້ນມັນສັ້ນສ່ຳນີ້ເນາະ. ສ່ຳນີ້ເນາະ. ນີ້ເຈົ້າມີແທກເບິ່ງ. ແທກເບິ່ງ. ມັນຊິສັ້ນ ຢ້ານມັນສັ້ນໂພດເນາະ. ບໍ່ແມ່ນ ມັນຊິອັນກົມ ຫຼັງກົມ ເວລາກົມເວລາໂຍກເນາະ. ປຸຍເລີຍເນາະ ເສື້ອອັນນີ້ກະ ວ່າເສື້ອຂອງເຈົ້ານີ້ກະປຸຍເລີຍບໍ່? ໂດຍ ເສື້ອຜ້າບໍ່ນີ້? ເສື້ອບ່າວນົງຊື້ໃຫ້. ໂອ້ ແລ້ວມັນປຸຍອອກບໍ່ບັດນີ້? ບໍ່ ລາວວ່າມັນ ຕົວນີ້ຫັ້ນ ຕົວນີ້ມັນ ມັນກວ່າລາວວ່າ. ໂອ້ ໃຫ້ມາດຕະຖານເລີຍ. ນັ້ນນະ. ຕອນນັ້ນມັນເຮັດໂຄໂຄນ. ຢາກຄັກປານໃດເນາະ ບ່າວນົງເນາະ. ກິນເຂົ້າແລ້ວບໍ່? ໂດຍ. ຢາກຄັກປານໃດ ຕົວນີ້ເອົາມັນຄັກໂລດ. ສະບາຍດີເນາະ. ປ້າ ອ້າຍລືມເຫັນ. ທຸກຄົນເຫັນອີ່ຫຍັງບໍ່? ໄດ້ຊີ້ນງາມມາເລີຍອັນນີ້ ຊື້ມື້ເຊົ້ານີ້. ໂຕນີ້ບໍ່ ໂຕເຈົ້າເວົ້າສູ່ອ້າຍຟັງຮະ? ກໍງາມເດ້ນັ້ນ ເປັນສາວນັກຮຽນເດ້ບັດນີ້. ງາມໆ ຈົບໆ ໂດຍ ກິນເຂົ້າ ຈ້າ ໂດຍ ພີ່ນ້ອງເນາະ ໂດຍ. ປ້າ ບຸນມີເດ້ ບຸນມີກໍຈ້າໂດຍບໍ່ ບຸນມີ? ບຸນມີກິນແລ້ວ. ມີແຕ່ເຈົ້າຍັງບໍ່ທັນກິນເຂົ້າ. ໂດຍ. ນ້ອງຂ້ອຍເອົາປາ ເອົາໄວ້ນຳປ້າ. ນ້ອງເຈົ້າກິນເຂົ້າກັບຫຍັງ? ກິນໄດ້ບໍ່ຂະໜົມ? ນ້ອງເຈົ້າໄດ້ກິນໄດ້ຢູ່? ບໍ່. ເອົ້າ ຈັບເອົາ. ເຂົ້າໂຮງຮຽນແລ້ວວັນຈັນແລ້ວ. ອໍ ວັນຈັນເພິ່ນໄປໂຮງຮຽນ ມື້ນີ້ບໍ່ໄດ້ໄປເນາະມື້ນີ້? ບໍ່. ໃຫ້ນ້ອງຫຼິ້ນເນາະ ໃຫ້ນ້ອງຫຼິ້ນເຊ. ບຸນມີເອີຍ. ຫາກະຊິກິນເຂົ້າເນາະ. ຫາກະມາແຕ່ເມືອງຊົນເພິ່ນວ່າ ເພິ່ນໄປຊື້ເຄື່ອງໃຫ້ພີ່ນ້ອງ ໄປຊື້ເຄື່ອງໃຫ້ລູກສາວ. ແມ່ຂ້ອຍຊື້ນີ້ ແມ່ນຊະ ຄືເກົ່າເດ້ຊະ. ບໍ່ ນີ້ມັນເປີນມາແລ້ວ ແມ່ນຊື້ເຄື່ອງເກົ່າເຂົານະ ຊື້ມື້ນີ້ ແມ່ນນຸ່ງເຄື່ອງເກົ່າເຂົານະ ໄມ່ໄດ້ຊັກກ່ອນນະ. ບໍ່ ຂ້ອຍຊື້ ມັນຖືກຂີ້ຝຸ່ນ. ແມ່ນ. ຈະໄມ່ໄດ້ຊັກກ່ອນ ຈະໄດ້ແບບ ເຂົາຕິດຂີ້ຫິດຂີ້ກະມາ ດຽວເລີຍຈະໄປນຸ່ງເລີຍ. ນຸ່ງເຄື່ອງໃໝ່ຊັກກ່ອນແດ່ ມັນຍັງນຸ່ມເດ້. ໂຕເທົ່າໃດເຂົາຂາຍ ອັນນີ້ງາມເນາະ ລາຍຊ້າງມັນນະ ເສື້ອລາຍຊ້າງເດ້ ພີ່ນ້ອງເອີຍ. 300,000 ພຸ້ນ. ຮະ? ກະຊຸດເລີຍ. ໂອ້ ເປັນຊຸດເນາະ. ປ້າຈະ ນຶກວ່າແພງ. ແພງ. ຂະໜາດ ຂ້ອຍນີ້ ຄັນເປັນຂ້ອຍນີ້ຖອນໂຕເລີຍ 300,000. ຂະໜາດແຊນມັນເພັງ ມັນເພັງນີ້ ເກືອບບໍ່ໄດ້. ຊີ້ນບຸນເພັງນະເທົ່າໃດຊະ? ບໍ່ຮູ້ ຄືຂ້ອຍໄປຊື້. ໂອ້ ເຈົ້າໄມ່ໄດ້ໄປເຊົ້ານີ້? ເຂົາຊື້. ໂອ້ ອັນແຍກທາງກັນໄປ. ໂອ້ ແຍກທາງກັນໄປອີກ ເດີນທາງຄົນລະເສັ້ນອີກແລ້ວເນາະ ບາດນີ້ ຄືໄມ່ເດີນທາງເສັ້ນດຽວກັນເນາະ ເນາະ ບຸນເພັງ. ບຸນເພັງໄປເຫັນຕະຫຼາດເມືອງຊົນເຊົ້ານີ້. ເຫັນບ່າວນົງນຳ. ເຫັນຢູ່ເຊີບ່າວນົງຫະ ຢູ່ຕະຫຼາດ. ພໍດີເຈົ້າກໍຊື້ຊີ້ນເລີຍບາດນີ້. ມື້ອື່ນ ມື້ອື່ນວັນເສົາທຸກຄົນ ມື້ອື່ນວັນເສົາ ວັນທິດ ວັນຈັນ ບຸນເພັງຊິໄປໂຮງຮຽນແລ້ວບາດນີ້. ຕັ້ງໃຈຮຽນເດີລາວເດີ ຈັ່ງມີຄວາມຮູ້ສະຫຼາດເນາະ. ນ້ອງເພິ່ນກໍ ຢາກໄປໂຮງຮຽນ ບໍ່ມີຄົນດູໄປໂຮງຮຽນ. ຈັກອາຈານໄປໃສ. ກໍເລີຍວ່າບໍ່ໄປຊະເນາະ. ລາວມີເກັບໄວ້ກ່ອນບໍ່ຊີ້ນນະ? ເກັບໄວ້ກ່ອນ ຢ້ານມັນເປື້ອນ ຈັກໜ້ອຍເພິ່ນຈະນຸ່ງ. ເດີ ຂ້ອຍວ່າຢາກໄດ້ສາມເພິ່ງ. ມັນແພງນະ. ແພງ ແພງ ຊີ້ນນັກຮຽນນີ້ແພງ ຍອມຮັບຢູ່. ຂ້ອຍຫາ ແກະໃຫ້ກ່ອນແມ່ນບໍ່? ແກະໃຫ້ກ່ອນຈັ່ງກິນເຂົ້າ. ນີ້ວ່າແກະເອງ ແກະເອງເປັນບໍ່? ລອງແກະເອງເບິ່ງແຫຼະ. ເອົາ ຮະ? ເກັບມາຫຼາຍແລ້ວນະ. ນີ້ ແກະກໍໄປໄດ້. ເອົ້າ ຊິໄດ້ກິນ ເຮັດແລ້ວຊິໄດ້ກິນບັດນີ້. ນີ້ ຕວດເດີ ຕວດເດີ ນ້ຳເປື້ອນ ເປື້ອນຢູ່ພຸ້ນ. ເປື້ອນໄດ້ລະ. ເອົາໄປ ເຈົ້າມີເອົາໄວ້ກ່ອນນະ ແກະເອົາໄວ້ກ່ອນນີ້ນະ. ນຸ່ງຢູ່ຊົງຫະ? ນຸ່ງເລີຍ. ແກະເອົາໂລດ. ປະໄວ້ເດີ ຈະເອົາໄວ້ກ່ອນ. ໄປໂຮງຮຽນ. ແອວກໍຍັງເຍາະໃຫຍ່ຢູ່ເນາະ. ຄືໄປຊື້ໂຕແອວພໍດີໂລດບໍ່? ມີບໍ່? ຍັງແນບອັນນີ້ໃສ່ນີ້ນີ້. ອໍ ຜູ້ເໜັບຊ້ຳຜູ້ ພໍດີ. ມັນຊິໄດ້ຍ້າຍເຂັມຂັດ ຍ້າຍໄດ້ບໍ່? ຫຍິບເປັນບໍ່? ບໍ່ມີອັນນັ້ນນະ ເຂັມ. ເອົາໄວ້ນາງ ສິ້ນງາມ. ດຽວແມ່ຊັກໃຫ້ເດີ ໃຫ້ແມ່ເຈົ້າຊັກໃຫ້ ແລ້ວກໍໃສ່ປາຜ້ານຸ່ມຫອມໆ ເອົາໄວ້ ເອົາໄວ້ ເອົາໄວ້ລູກ. ແລ້ວອອກມາພີ້ເດີ ບຸນເພັງ ບຸນມີເດ້. ເອົາ ໂອ້ຍ ຕາຍ ເຈົ້າຈະກິນເດີບຸນມີ ເຈົ້າຈະກິນເດ້. ຈັບໄວ້ຊື່ໆ ຈັບໄວ້ຫຼິ້ນຊື່ໆ ຢ່າກິນເດ້ ຢ້ານເປັນຫວັດເດ້ ເປັນຫວັດ ສັກລະເຮົາເດ້. ມາເວົ້າຂໍແດ່ ເວົ້າຂໍແດ່ ຂໍແດ່ ຂໍແດ່ ອອນອາຍມາ ອອນມາ ເອີຍ ເບິ່ງແດ່ນ້ອງ ເອີຍ. ມື້ກີ້ນີ້ຂ້ອຍໄປເອົາອັນນັ້ນ. ເອົາເດີ. ຂ້ອຍລະ ອັນນີ້ກວາດເຮືອນ. ໄມ້ພອຍນີ້ ເອົາຢູ່ເສືອ. ຂະໜົມຊື້ໃຫ້. ໄປຊື້ໃຫ້ແລ້ວ. ກິນກັບເພິ່ນເລີຍອັນນີ້ນະ. ມາເດີພີ່ນ້ອງ ກິນເຂົ້ານຳສາວລອຍເດີ. ໝາກຖົ່ວມີຫຍັງ? ມີພິດ ມີພິດພະຍາດພະເຍົາບໍ່ນີ້? ບໍ່ນະ. ເຜັດ. ເຄມີ ເຄມີ. ປູແລ້ວ ບໍ່ມີຂອງກິນຊ້ຳ. ປູແລ້ວນີ້ ຢູ່ໂຊນນີ້. ບໍ່. ເອົ້າ ເອີ ມັນໃຫຍ່ ເຈົ້າກໍໄດ້ກິນໝາກຖົ່ວປູເອງແຫຼະ ພູມໃຈແລ້ວ. ເຖິງບຸນນີ້ ພີ່ນ້ອງເອີຍ ມັນຢູ່ເຮີ້ຍ. ຍັງບໍ່ເຈີ ຍັງບໍ່ເຈີ. ເອົາ ເອົາ ມາເດີ ມາເດີຄົນເອີຍ. ເປັນໄດນີ້ ແກະບໍ່ໄດ້. ແກະບໍ່ໄດ້. ດຶງໝົດແຮງ. ເອົ້າ ຂອບໃຈ. ເອີ ຂອບໃຈເດີ. ໄປເລາະຕະຫຼາດ ບໍ່ມີປາຊະ ປາຊິກິນ. ເຫັນ ຂ້ອຍເຫັນ. ປາຂ້ອຍກິນບໍ່ເປັນຈ້ະ. ປາຫຍັງ? ປາຄໍ່ ປາຂາວ. ປາຂາວ. ປາທູ. ປານິນໄດ້ກິນໄດ້ບໍ່? ຢ້ານຜິດກຳ. ຜິດກຳນັ້ນແຫຼະ ກຳນັ້ນແຫຼະໃຫຍ່ແລ້ວຍັງກຳຢູ່. ຜິດເລີຍຂ້ອຍ. ເຈົ້າມີກິນ ເຈົ້າແຮ່ງມີແຂງແຮງເລີຍ ກິນປາກິນຜັກ ຜັກເຈົ້າກໍມາໂລະກິນ. ມື້ນີ້ແຫຼະ ມື້ນີ້ຕອນແລງຊິກິນຫຍັງວະ ມີຂອງກິນແລ້ວ. ແຕ່ຫາຂຸດເຂດເດີບາດນີ້ເດີ. ບໍ່ແມ່ນນະ ບໍ່ແມ່ນນະ ກິນເຊັ່ນ. ອ້າວ ໂອ້ ຄັກເລີຍບາດນີ້. ເມຍກໍມາ ເມຍກໍມາຊົມຜົວນີ້ຕິ ນັ່ງກິນເຂົ້າຢູ່. ນີ້ກໍຊ່ອຍອີກກຳລັງໃຈ ນັ່ງກິນເຂົ້າໃຫ້ກຳລັງໃຈ. ປ້າ ລູກເລີ່ມຖືກໜັກເກົ່າ. ເອົ້າ ຕົວນີ້ແຫຼະມັນຊິເບົາ. ໂອ້ຍ ໃນໂພເທົ່າກັນແນວນັ້ນແຫຼະ. ແນວທາງຫຼັງນະມັນຊິເບົາເຈົ້າ. ແບບວ່າເຈົ້າ ແບບເຈົ້າໂຍກມັນບໍ່ໜັກ ມັນຈັ່ງບໍ່ໜັກທາງໜ້າ. ເຈົ້າລອງສູ້ເບິ່ງຈັກໜ້ອຍ. ມັນເປັນ ເຈົ້າຈ້າ ປຸກກິກກິກປິກກິງ ຕັບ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 ມາ. ໄປທຳງານຢູ່ໄທນັ້ນ ໂຕະໃນຫ້ອງກໍລະ ແມ່ເພິ່ນທາງນີ້ ແມ່ທີ່ຮູ້ຈັກກັນທາງນີ້. ແມ່ນ ໃຈດີເລີຍ. ແມ່ຜູ້ເຮືອນນີ້ແຫຼະ. ອໍໆໆ ແມ່ຍຸລະດານີ້ບໍ່? ແມ່ນ. ເອີ ເພິ່ນໂທມາຫາຂ້ອຍ ເພິ່ນນະ ເຫັນນ້ອງນຸດບ້າງໄໝ ເພິ່ນນະ. ເອີ ວ່າເຫັນ ເຫັນ ເຈົ້າກໍຖາມ. ເອີ ຖາມແລ້ວຈັກໜ້ອຍກໍຈະຖາມ. ກໍເລີຍວ່າ ເອົ້າ ເອີ ອັນເພິ່ນໄປທຳງານນຳແມ່ບໍ່? ແມ່ນລະ ໂອ້ຍ ເພິ່ນຢູ່ຫັ້ນນັ້ນ. ໂອ້ ມັນຍາວໂພດອ້າຍ. ຍາວໂພດບໍ່? ເອົາສ່ຳນີ້ເນາະ. ໂດຍໆ ພໍດີເລີຍເນາະ ນີ້ຕັດນີ້ອອກ ແລ້ວກໍອັນນີ້ບາງ ເພິ່ນວ່າ ໂອ້ຍ ຢູ່ນີ້ຫັ້ນສຸກສະບາຍເລີຍ ເພິ່ນວ່າ ແມ່ລ້ຽງ ລ້ຽງເຂົ້າລ້ຽງນ້ຳ ເສື້ອຜ້າອາພອນ ເຄື່ອງສຳອາງນີ້ ແມ່ຈັດໃຫ້ ເຕັມທີ່ ເຕັມທີ່. ສຳພໍຈະວ່ານ້ອງນຸດກັບມາຄົນລະຄົນເລີຍ. ລືມ. ມັນແຕກແລ້ວ. ເອີ ຂາວກໍຂາວ. ມັນແຕກແລ້ວ. ແຕກແລ້ວ. ນັ້ນນະ ລືມນີ້ບໍ່ແມ່ນຕາແກງເວົ້າ. ແມ່ນ ແມ່ນເຈົ້າຄິດມັກແລ້ວກໍ ໂອ້ຍ ລູກຫຼານເຈົ້າຂອງ ກໍເລີຍເຫັນນ້ອງ ແຊບບໍ່ລະ? ນ້ອງດຳມື້ນັ້ນ. ແຊບ. ມື້ວານນີ້ເຂົາເປັນຫຍັງແບບ ຈັບດູເອົານະ ບາບາງ ໄດ້ບໍ່? ມັນຂາຍໄດ້ ຂາຍໄດ້ ຂາຍໄດ້. ເອີ ເອົາເດີ ຄັນໜຶ່ງເດີ. ອັນນີ້ເລີຍນີ້ ຕັດໃຫ້ ຄັນວ່າຕັດຄັນນີ້ເຈົ້າກໍ ດຽວເອົາໄປຈັບ ຈັບເພີ່ມ. ມັນຍາວກວ່າເດ້ນີ້. ໄດ້ແລ້ວວະນີ້ ແທ້ແລ້ວ. ນະ. ເອີ ກະຕັດໝ່ອງຈະຫາແລ້ວ ໄດ້ບໍ່ນີ້? ປະເລີຍໄດ້. ປະ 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 ບໍ່ເປັນຫຍັງ. ເອີ ບໍ່ເປັນຫຍັງ. ຈະໃຊ້ຜ້າເຮົາເດ້. ຈັກເດີ ບາດນີ້ອີກໜຶ່ງອັນ ເຮົາມັກລືມ. ໂອ້ ເຖົ້າແລ້ວເນາະ. ນີ້ໄດ້. ບຸນເພັງເອີ້ນບໍ່ໂລດເດີ ພໍ່ເຈົ້າລືມ ບຸນເພັງເປັນຄົນຈື່ໃຫ້. ໄດ້ ນີ້ ບຸນເພັງເກັບເອົາມື້ເຊົ້ານີ້. ເອີ ບຸນເພັງຫຼິ້ນບໍ່? ຈະມາໃສ່ຫູບໍ່ບຸນເພັງ ເຮັດຈັ່ງຊີ້ບໍ່? ເອີ ເຮັດເປັນດອກຊະບາບໍ່? ມັກໄດ້ບຸນເພັງ ຂ້ອຍກໍມັກໃສ່ຫູແບບນີ້ເດ້. ງາມເດີ. ບຸນເພັງ ມາເບິ່ງ ຫາກໍມາແຕ່ເມືອງຊົນ ມາເດີ ມາເດີ ມາກິນເຂົ້ານຳນາງລອຍ ນາງລອຍ. ເອີ ກິນເຂົ້າເດີ. ເອີ ເອີ້ນພໍ່ແມ່ FC ແດ່ ພໍ່ແມ່ FC ມາກິນເຂົ້າແດ່. ກິນອັນຊີ້ນແລ້ວ. ເຫັນເດີທຸກຄົນເດີ ຜັກຕົ້ນໄມ້ເຫັນບໍ່? ນ້ຳຄ້າງ ຝົນຕົກມື້ເຊົ້ານີ້ ແຕ່ວ່າຕົກບໍ່ແຮງທຸກຄົນເອີຍ. ບ່າວບາງກໍຊິໃຫ້ເບິ່ງປະມານນີ້ເນາະ ແລ້ວກໍຈັ່ງໄປຕິດຕາມເບິ່ງຢູ່ຊ່ອງບ່າວນົງເດີ ຈັກໜ້ອຍເພິ່ນເຮັດແລ້ວວ່າຊິອອກມາໜ້າຕາແບບໃດນະ. ເຫັນເບິ່ງແດ່ນີ້ ຜັກຫຍ້າເພິ່ນເລີຍ ເພິ່ນປົ່ງງາມທຸກຄົນເອີຍ. ດີໃຈນຳເພິ່ນທີ່ຮູ້ຈັກຢາກປູກ ເພິ່ນກະແນະນຳເພິ່ນຕະຫຼອດແຫຼະ ໃຫ້ເພິ່ນປູກ ເພື່ອຈະໄດ້ກິນເນາະ ເພື່ອຈະໄດ້ເອົາໄວ້ໃຊ້ໄວ້ກິນໃນຄອບຄົວຕົວເອງຫັ້ນນະທຸກຄົນ. ດຽວລໍຕິດຕາມເບິ່ງ EP ຕໍ່ໄປພີ່ນ້ອງ. ກະຂອບບຸນຂອບຄຸນເບິດທຸກຄົນແຫຼະ ທີ່ເຮົາມາຮັບຊົມ ແລະ ຕິດຕາມຕະຫຼອດມານະ. ຢູ່ດີມີແຮງເດີພີ່ນ້ອງເດີ FC ສາຍຟ້າກະດີທີ່ເຮົາມາຊົມເນາະ ແລ້ວກະຕິດຕາມຊ່ອງ YouTube ບ່າວບາງເນາະ. ບ່າວບາງຂອບພະຄຸນເດີຄັບ.